ສະບາຍດີພີ່ນ້ອງ ສະບາຍດີຕອນແລງເນາະ. ອັນນີ້ຕັດກົ້ນຫອຍພີ່ນ້ອງເນາະ ເຮັດກິນຕອນແລງເນາະ ບໍ່ມີຫຍັງກິນເນາະ ຕັດກົ້ນຫອຍກັບລູກສາວເນາະ ລູກສາວຄົນກາງ ຄົນກົກກໍໄປເຮືອນພໍ່ເຖົ້າເນາະ. ໄປກັບຍ່າລາວເນາະ ກັບອີ່ແມ່ຂ້ອຍເນາະ. ນີ້ ຕັດກົ້ນຫອຍເນາະ. ແອບໃຫ້ລູກສາວຕັດກົ້ນຫອຍເນາະ ລາວຕັດເປັນ. ຕັດກົ້ນຫອຍແບບບ້ານໆ ເອົາພ້າຊື່ເນາະ ເອົາພ້າແລ້ວຕັດກົ້ນນະເນາະ. ຫອຍຈູບພີ່ນ້ອງ ນີ້ຫອຍຈູບເນາະ ຫອຍກໍບໍ່ຫຼາຍເນາະ. ນີ້ ໂຕນີ້ນີ້ ຊື້ 10,000 ເດ້ເນາະ 10,000 ກີບເນາະ. ບໍ່ໄດ້ໄປເກັບເອງ ເພາະວ່າຊ່ວງນີ້ໜາວພີ່ນ້ອງເນາະ ຢູ່ບ້ານເຂົາກໍໜາວ. ຊື້ນຳເຂົາ ຄົນເມືອງຕ່າງເນາະ ມາຂາຍເນາະ. ຢູ່ເມືອງເຂົາເຈົ້າບໍ່ຈັກມີແລ້ວຫອຍໂຕນີ້ນະ ມີແຕ່ພຸ້ນຢູ່ໄກພຸ້ນເນາະ ເຂົາບໍ່ຄ່ອຍໄດ້ຂາຍດອກຫອຍໂຕນີ້ ກໍເລີຍຊື້ເອົາເນາະ ຊື້ຢູ່ຕະຫຼາດຕາໂອ້ຍເນາະ ຕະຫຼາດເມືອງເນາະ. ສຳເລັດແລ້ວພີ່ນ້ອງເນາະ ຕັດຫອຍແບບບ້ານໆເນາະ. ເອົາລະບໍ່? ຍາກເນາະ ລາວເນາະ ຍາກ. ຫຼັງຈາກຕັດກົ້ນຫອຍເນາະ ລູກສາວກໍລ້າງຫອຍເນາະ ເຂົາເຈົ້າຊິປອກໝາກອຶຂຶ້ນເນາະ ຫຼືວ່າໝາກຟັກທອງເນາະ ພາສາໄທເອີ້ນວ່າໝາກຟັກທອງເນາະ. ຊິແກງໃສ່ໝາກອຶເນາະ ຫອຍແກງໃສ່ໝາກອຶກັບຍອດຜັກຄາດ ກໍເດັດດີ. ຍອດຜັກຄາດ ຊິແກງໃສ່ຫອຍເນາະ ໃສ່ຫອຍແລະໝາກອຶພີ່ນ້ອງ ໃສ່ຫອຍຈູບເນາະ ກັບໝາກອຶເນາະ. ຍອດຜັກຄາດ ໃຜແດ່ເຄີຍກິນເນາະ? ລົງມືເຮັດເອງພີ່ນ້ອງ ເມຍຍັງໄປອາບນ້ຳເນາະ. ເມຍເຮັດບໍ່ເປັນແນ່ເມນູໂຕນີ້ເນາະ.